ຫຼັງຈາກພວກເຮົາກິນເຂົ້າທ່ຽງແລ້ວກໍນອນພັກຜ່ອນປະມານ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ພວກເຮົາກໍພາກັນເຂົ້າໄຮ່ຄືເກົ່າ ແລ້ວຕອນນີ້ກໍມານັ່ງຢູ່ຖຽງໄຮ່ແລ້ວ. ມື້ນີ້ກໍເປັນມື້ທີສອງຂອງການປູກເຂົ້າໄຮ່. ມື້ນີ້ນີ້ເຮົາໄດ້ເອົາເຂົ້າປາອາຫານມາກິນຢູ່ນີ້ເນາະ ເຮັດວຽກແບບວ່າເຕັມມື້ເລີຍ. ມື້ວານນີ້ນີ້ເຮົາເຮັດແຕ່ຄາບເຊົ້າເນາະ ເຮັດຮອດ 11 ໂມງ ແລ້ວກໍພາກັນກັບ. ເພາະວ່າຢູ່ບ້ານເຮົານີ້ ປົກກະຕິເວລາເຮົາເຮັດວຽກມື້ທຳອິດນີ້ ເຮົາບໍ່ໄດ້ເອົາເຂົ້າມາກິນຢູ່ນີ້ເນາະ. ຕາມເຮົາເຊື່ອຖືມາແຕ່ລຸ້ນປູ່ລຸ້ນຍ່າຫັ້ນ ເຂົາວ່າ ຖ້າວ່າເຮົາມາພັກມາຜ່ອນ ມານອນຢູ່ຖຽງໄຮ່ນີ້ນີ້ ເຮັດໃຫ້ເວລາການປູກເຂົ້າໄຮ່ຂອງເຮົາ ຫຼືວ່າເສຍຫຍ້າໄຮ່ຂອງເຮົາ ມັນຈະອືດ ມັນຊ້າເນາະ. ກໍເລີຍວັນທຳອິດນີ້ເຮັດແຕ່ຄາບເຊົ້າ ແລ້ວກໍມາກິນເຂົ້າຢູ່ບ້ານ. ກ່ອນທີ່ເຮົາຈະເອົາເຂົ້າໄປປູກນີ້ ເຮົາຕ້ອງປະສົມກັບຢາຫັ້ນແຫຼະເນາະ ປົກກະຕິປະສົມຢາເພື່ອປ້ອງກັນບໍ່ໃຫ້ແມງ ຫຼືວ່າມົດມັນມາກັດມາກິນ. ໃສ່ເລີຍ ໃນໝາກອຶໝາກແຕງ. ມື້ນີ້ເຮົາປູກໃກ້ໆຖຽງນີ້ ໃສ່ຫຼາຍໆໂລດກໍໄດ້. ສຳລັບວັນນີ້ນີ້ແມ່ນເຮົາປູກເຂົ້າເບື້ອງນີ້ ເບື້ອງນັ້ນນີ້ແລ້ວລະ ເບື້ອງນັ້ນ. ໂອ້ ລະວັງກ້ອນຫີນເດີ. ອັນຕະລາຍເດ້. ປູກເຂົ້າຢູ່ນີ້ນີ້ຍາກສຸດທຸກຄົນເອີຍ. ຖ້າວ່າໃຜແບບບໍ່ເຄີຍຜ່ານ ມັນເຫວມັນຊັນແບບນີ້ນີ້ຍາກສຸດເລີຍ. ຂະໜາດເຮົາເຄີຍຜ່ານນີ້ກະຍາກ ເວລາເຮົາປູກ ເວລາເຮົາຢຽບນີ້ແຫຼະ. ຄົນອື່ນນີ້ເຂົາບໍ່ເຄີຍຖາງປ່າເຮັດໄຮ່ດອກ ພື້ນທີ່ອັນນີ້ ເປັນພື້ນທີ່ທີ່ມັນບໍ່ພຽງແຫຼະ ມັນເຫວມັນຊັນ. ເຮົາປູກເຂົ້າກໍຮອດທ່ຽງແລ້ວ. ສ່ວນເບື້ອງເທິງເສັ້ນທາງອັນນີ້ນີ້ແມ່ນເຮົາຈະປູກແນວພັນເຂົ້າຈ້າວອີກ ປູກແຕ່ຮອດທາງອັນນີ້ ແລ້ວຊິລົງໄປປູກແຕ່ລຸ່ມຕໍ່ອີກ. ຮຽບຮ້ອຍ ເຮົາສັກເຂົ້າຮອບທຳອິດ ຈ້ຳຮອດທາງເລີຍ ຕໍ່ອີກຮອບສອງ ແລ້ວຈຶ່ງພັກທ່ຽງກິນເຂົ້າ. 10 ໂມງເນາະ ປູກເຂົ້າແລ້ວ ແຕ່ວ່າເຂົ້າທີ່ເຮົາຊົມກັບຢາກໍເບິດແລ້ວ ມາແຕ່ເຮົາຊົມໃໝ່ເນາະ ຊິລົງໄປສັກອີກປະມານຊົ່ວໂມງໜຶ່ງ ຮອດ 11 12 ໂມງຈຶ່ງຄ່ອຍມາພັກທ່ຽງ. ດື່ມນ້ຳດື່ມໃນກ່ອນ ແລ້ວຈຶ່ງຊົມເຂົ້າກັບຢາ. ໃຫ້ນ້ອງແຍກຊົມຢາ. ໄປລະ ຖອກອີກ ຖອກອີກ ໄດ້ແລ້ວ. ມື້ວານນີ້ເຮົາຊົມກະເຕັມຕຸກອັນນີ້ ແຕ່ວ່າເບິດ ເຮົາໃສ່ ອັດແໜ້ນແລ້ວຈຶ່ງສັ່ນ. ມັນເປັນສີຂາວເລີຍ. ຮຽບຮ້ອຍ ໄປເດີນທາງຕໍ່ອີກຮອບໜຶ່ງ. ນີ້ແຫຼະ ບ່ອນທີ່ເຮົາສັກແລ້ວ ລົງໄປສັກແຕ່ພຸ້ນ ຂຶ້ນມາພີ້. ທາງທີ່ເຂົາເຈົ້າແປງນີ້ກະແລ້ວແລ້ວບ່ອນນີ້ ແຕ່ວ່າບ່ອນນັ້ນມັນເຈື່ອນອີກ. ຂະໜາດວ່າຍັງບໍ່ທັນຮອດໜ້າຝົນ ມັນເຈື່ອນກ່ອນ. ເຂົາພັກປີໃໝ່ ເຂົາກັບມາ ມາແປງຄືນອີກບ່ອນທີ່ມັນເຈື່ອນ. ພໍດີມາຮອດທາງອັນນີ້ ຮອດ 12 ໂມງເລີຍ. ແຕ່ວ່າໄຄແນ່ ວັນນີ້ອາກາດມັນບົດແນ່ ບໍ່ຄ່ອຍແດດ. ຮູ້ສຶກວ່າຫິວເຂົ້າແລ້ວ. ຄັນວ່າຕອນແລງເຮົາລົງ ພໍດີຈ້ຳເລີຍຮອດອັນແຄມມື້ນັ້ນ. ເບື້ອງນີ້ນີ້ເຮົາຈົ່ງທາງຄ່ອນຂ້າງກວ້າງ ເພາະວ່າເຮົາຍ່າງໄປຍ່າງມາຕະຫຼອດ. ສ່ວນເບື້ອງຫຼັງຖຽງຫັ້ນ ເຮົາຈົ່ງທາງຍ່າງນີ້ບໍ່ກວ້າງປານໃດ. ແຍກດັງໄຟ. ອັນນີ້ນີ້ເຮົາຕ້ອງລະມັດລະວັງສຸດໆເນາະ ກ່ອນຊິກິນເຂົ້າ ລ້າງມືໃຫ້ສະອາດ. ເພາະວ່າເຮົາຈັບຢາ. ມີດອງແບກແລ້ວຕິດວັນແຈ້ງດາບ. ອັນນີ້ແມ່ນຊີ້ນໝູ ໃຫ້ນ້ອງແຍກຊອຍ. ເຮົາຊິຕົ້ມຜັກກາດ ແລ້ວກໍໃສ່ຊີ້ນໝູ. ສ່ວນໝາກຖົ່ວນີ້ເຮົາຊິຕຳສົ້ມ. ມີອີກສອງຫໍ່. ດາກກໍຊິດອກກະເກົາມາປະດາກ. ອັນນີ້ໃຫ້ບ່າວຍູ້ຕຳເນາະ ຕຳສົ້ມ. ນ້ອງແຍກເປັນຜູ້ເຮັດອັນແກງ. ໝາກນາວນີ້ຫຼາຍໜ່ວຍຢູ່ ແຕ່ວ່າເຮົາໃສ່ບໍ່ເບິດດອກ ຢ້ານມັນສົ້ມໂພດ. ຕຳໝາກຖົ່ວໄປກ່ອນ ໃຫ້ມັນແຫຼກສ່ຳໃດສ່ຳໜຶ່ງ ແລ້ວຈຶ່ງຕຳໝາກເຜັດກັບຜັກທຽມ. ຕຳໃສ່ຖ້ວຍເຫຼັກ ເພາະວ່າຄົກເຮົາບໍ່ໄດ້ເອົາມາ. ຖ້າວ່າເຮົາຢູ່ແບບຫຼາຍມື້ນີ້ ເຮົາຕ້ອງເອົາມາເລີຍ ຄົກຢູ່ນີ້. ຊິດອກບອກລາວອີຫຍັງ. ມື້ອື່ນພໍດີແລ້ວ ເຮົາປູກເຂົ້າໄຮ່ສາມມື້ເນາະ ເຮົາປູກ. ຖ້າວ່າເຖິງເຮົາເສຍກັບຫຍ້ານີ້ ອາດຈະບໍ່ແລ້ວສາມມື້. ຖ້າວ່າເຖິງເຮົາເສຍນີ້ປະມານຫ້າມື້ເນາະ. ອັນນີ້ນີ້ເຮົາສັກໄວ້ເລີຍ. ປົກກະຕິທຸກປີນີ້ເຮົາເສຍໄປເລີຍ ແຕ່ວ່າປີນີ້ນີ້ເຮົາບໍ່ໄດ້ເສຍ. ຫຍ້ານີ້ຍັງຄືເກົ່າ ເພາະວ່າພື້ນທີ່ມັນເຫວຊັນຫຼາຍແບບນີ້ນີ້ ຖ້າວ່າເຮົາສັກແລ້ວເຮົາລົງໄປເສຍ ມັນຍາກບ່ອນເຮົາໄປເຮົາມາຫັ້ນແຫຼະ. ຢ້ານວ່າເຮົາຢຽບບ່ອນທີ່ເຮົາສັກເຂົ້າຫັ້ນ ເຂົ້າມັນຊິອອກຈາກດິນ. ກໍເລີຍລໍຖ້າໃຫ້ເຂົ້າມັນເກີດກ່ອນເນາະ. ເມື່ອມັນເກີດເບິດທຸກຕົ້ນ ເຮົາຈຶ່ງຄ່ອຍລົງມາເສຍຫຍ້າອີກ. ເຈັນ ຄືເອົາໃໝ່ ເອົາ ທີ່ບອກໄປອ່ານລາວຍັງ ຈັກຈັ່ນ ຈັກຈັ່ນໂຕຊະນິດນີ້ນີ້ໃຫຍ່ສຸດ ສີດຳ. ໝາກເຜັດນີ້ຊອຍເອົາ ເພາະວ່າເຮົາຕຳມັນບໍ່ແຫຼກ ໝາກເຜັດແຫ້ງ. ຖ້າວ່າໝາກເຜັດດິບ ເຮົາຕຳນີ້ກໍໄດ້ ໝາກເຜັດແຫ້ງມັນໜຽວແດ່. ໃສ່ໝາກເຜັດດິບລົງ. ໝາກເຜັດມັນຍັງບໍ່ທັນແດງ ຖ້າວ່າມັນແດງມັນຈະມີສີສັນ. ທຽມນີ້ສອງຫົວ ຫຼືວ່າສອງກີບ ບໍ່ແມ່ນຫົວ ຄັນຫົວແມ່ນຫົວໃຫຍ່ໆ. ໃສ່ກະປິກັບນ້ຳປາ. ໄດ້ແລ້ວ ສ່ຳນັ້ນ. ໃສ່ກະຫຼ່ຳໃສ່. ແລ້ວ ແລ້ວສີສັນ. ເຮົາໃສ່ສາມໜ່ວຍ ມະນາວ ປະໄວ້ອີກສາມໜ່ວຍ. ກິ່ນຫອມກະປິ. ຮຽບຮ້ອຍ ສົ້ມຕຳສີມືບ່າວຍູເພັດ ຍັງແຕ່ສີມືນ້ອງແຍກອີກ. ແກງຜັກໃສ່ເລີຍ ຜັກ. ປົງອອກເລີຍ. ໃສ່ຜັກຫອມນີ້ປົງອອກ ບໍ່ຕ້ອງປະດົນ. ອອກເລີຍ ຫົວສີໄຄ. ນ້ຳອັນນີ້ນີ້ ຕົ້ມໝີ່ເລີຍ. ຕັກອອກເບິດ. ຮຽບຮ້ອຍ ສຳລັບອາຫານຕອນທ່ຽງວັນນີ້ ກິນກັບເຂົ້າໜຽວ. ຕອນນີ້ພວກເຮົາທຸກຄົນກະຂຶ້ນມາຢູ່ເທິງຖຽງເບິດ ແຕ່ຊິລົງມືກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ອາກາດກະພໍດີມ່ວນສ່ຳນີ້ ບໍ່ແດດບໍ່ຮ້ອນ ລົມພັດວິວໆ. ວັນນີ້ນີ້ພາຍເຫັນໃຈອີ່ຫຼີ. ຕອນແລງເຮົາລົງໄປຊັກເຂົ້າກໍບໍ່ແດດ ແຕ່ວ່າຖືກມື້ທີ່ມັນແດດ ໂອ້ ສ່ຳນີ້ບໍ່ໄຫວ ແດດແຮງຂະໜາດ. ທີ່ເຫຼືອນີ້ແມ່ນເຮົາຊິລ້ຽງດອມໆ. ນີ້ ສົ້ມເຫຼືອໜ້ອຍໜຶ່ງ ຕັກໃສ່ເລີຍ. ດອມໆ ກໍຂຶ້ນຢູ່ເທິງຖຽງ ເຫັນຫາງມັນໄກວຕະຫຼອດ ມັນດີໃຈແລ້ວຊິໄດ້ກິນເຂົ້າ. ກິນ. ຫຼັງຈາກພວກເຮົາກິນເຂົ້າທ່ຽງແລ້ວ ກໍນອນພັກຜ່ອນປະມານ 10-20 ນາທີນີ້ແຫຼະ ປະມານນັ້ນ. ຫຼັງຈາກນັ້ນຈຶ່ງລົງໄປປູກເຂົ້າຕໍ່. ແຕ່ສຳລັບຄລິບນີ້ກໍຊິຈົບລົງຢູ່ນີ້ກ່ອນ ເພາະວ່າຄລິບຂອງເຮົາກໍຄ່ອນຂ້າງຍາວແລ້ວ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກວິຖີຊີວິດແບບບ້ານໆ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ.